ທາງໃນບ້ານ ເຖົ້າແກ່ໃນໂຮມທາງບ້ານຄືບໍ່ຮູ້ນະ. ແລ້ວມື້ອື່ນນີ້ຊຸມເຈົ້າຊິມາເອົານີ້ນະ ເຖົ້າແກ່ໃນໂຮມຕ້ອງມາ. ໂດຍ. ພົບກັນເບິດ. ແມ່ນໆ ກໍນັ້ນແຫຼະ ເຮົາກໍເລີຍຢາກໃຫ້ຮ່ວມຮູ້ນຳກັນເບິດຫັ້ນນະ. ບາດແລງຈຸຂ້ອຍປະສານເບິດນີ້ ຂ້ອຍກໍໂທຫາເລຂາໃຫຍ່ເພິ່ນວ່າ ເຈົ້າໄປໂລດ ວ່າເຂົາເຈົ້າເວົ້າແນວໃດ ເຂົາເຈົ້າຮັບເອົາເລີຍ ມື້ອື່ນຈັ່ງເວົ້າກັນ ເພິ່ນວ່າ. ໂດຍ. ມື້ອື່ນເຂົາເຈົ້າມາເອົາຫັ້ນນະ. ໂດຍ. ຊີ້ນະ ເວົ້າແນວໃດກໍບໍ່ແມ່ນວ່າເວົ້າກັນດອກ ຄວາມດີແຫຼະ. ໂດຍ. ກໍຕໍ່ແຂນ ໃຫ້ຄຳດີກັນ. ເອົານ້ຳດິບບໍ່ໄດ້ບໍ່? ນ້ຳໜຶ້ງທ້ອງ. ໜຶ້ງທ້ອງໄດ້ເດັກນ້ອຍ. ນ້ຳຕົ້ມບໍ່ນີ້? ນ້ຳຕົ້ມ. ໂອ້ ເອົາມືຈຸ່ມເລີຍບໍ່? ໂອ້ ເຮົາກິນ 7 ໂມງ. ຄັນສວາຍນີ້ບັດດອງ 7 ໂມງນີ້ແຫຼະ. 7 ໂມງເນາະແມ່ເນາະ. 7 ໂມງ 8 ໂມງນີ້ແຫຼະ. ປ້າ ໂອ້ຍ ເປັນຫຍັງຊັ້ນນະ? ຈັກໜ້ອຍລາວຕີເຈົ້າເດ້ຫາ. ໂອ້ຍ. ນອນ. ເຮົາເບິ່ງ ເຮົາສຶກສາວິທີລ້ຽງ. ເບິ່ງເອົາເດີ. ຕ້ອງກຽມພ້ອມແລ້ວວ່າ. ແຕ່ວ່າບໍ່ໃຫ້ເອົາມືຈຸ່ມເອົານ້ຳໃສ່ໄດ້ນີ້ນະ. ໄປພີ່ນ້ອງເອີຍ ພໍດີວ່າທາງນາຍບ້ານເພິ່ນມາແລ້ວເນາະ ທາງແມ່ບ້ານເພິ່ນມາແລ້ວເນາະ. ກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນອີກລອບເນາະພີ່ນ້ອງເອີຍ ດຽວມາພູດຄຸຍກັບທາງແມ່ບ້ານເພິ່ນອີກເທື່ອໜຶ່ງກ່ອນເນາະ ວ່າຈັ່ງໃດເນາະພີ່ນ້ອງເອີຍ. ໃຫ້ເພິ່ນຮັບຮູ້ນຳກັນນີ້ແຫຼະພີ່ນ້ອງເອີຍ ໃຫ້ເພິ່ນຮັບຮູ້ນຳກັນເນາະ. ນັ່ງໂລດ ບໍ່ເປັນຫຍັງແມ່ ບໍ່ເປັນຫຍັງ. ສະບາຍດີເດີ. ໂດຍ ໂດຍ. ໂອ້ ຄົນນ້ອຍນອນຄັກ. ຜູ້ໃດ ແມ່ບ້ານ? ເຈົ້າ ຂ້ອຍນີ້. ເຈົ້ານີ້ບໍ່? ເຈົ້າ. ໂອ້ ນີ້ກໍແມ່ນບໍ່? ອັນນີ້ລອງບໍ່? ອັນນີ້ລອງ. ໂອ້ ອັນນີ້ລູກສາວ ກໍດຽວວ່າລອງນາຍບ້ານ. ມື້ໄປ ມື້ບໍ່ຄ່ອຍພໍ້ມື້ນັ້ນບໍ່? ໃຊ່ ເຈົ້າມາ ເຈົ້າມາພີ້ເອື້ອຍ. ມາພີ້ ມາພີ້ ມານັ່ງໃກ້ໆ. ເບິ່ງຫຍັງ ລົງເທົ້າໄປຫຍັງ. ບໍ່ເປັນຫຍັງ ບໍ່ເປັນຫຍັງ. ໃກ້ໆກັນໂລດ ເປັນຫຍັງ. ຫຍັງໄປເທົ້າໄດ. ໃຊ່ ເອົາມາລ້ຽງຊ່ອຍແດ່. ເອົາມາລ້ຽງຊ່ອຍ. ເອົາມາລ້ຽງຊ່ອຍ ຈັກເຮັດແນວໃດ. ຊ່າງຈົນອຸກໃຈແຫຼະ. ໂດຍ. ອຸກໃຈແລ້ວເມຍບໍ່ກິນເຂົ້ານີ້. ທຸກຍາກກະເລີຍໄດ. FC ເຈົ້າ FC ບໍ່? ແມ່ນແຫຼະ. FC ເອີຍ ຊ່ອຍແດ່. ເຮົານະບໍ່ແມ່ນ FC ເຮົານະ ເຮົາເປັນຢູທູບເບີ ຄືຄວາມໝາຍ FC ເດີ ເຮົາ ດຽວເຮົາຊິບອກ FC ນີ້ຄືຜູ້ຕິດຕາມຂອງເຮົາ ຄືຊຸເຈົ້ານີ້ ຮູ້ຈັກເຮົາລະເປັນ FC ເຮົາ ທີ່ເຈົ້າ FC ເນາະ ຄື ຫຼືວ່າຊິເອີ້ນ FC ຫຍັງກໍໄດ້ເນາະ ກໍແລ້ວແຕ່ຊຸເຈົ້າ ກໍແລ້ວແຕ່ຊຸເຈົ້າຊິເອີ້ນໄດ້ເບິດເນາະ ບໍ່ເປັນຫຍັງ. ໃນອັນ ຈຸຂ້ອຍກໍບໍ່ແມ່ນວ່າຄ້ຳມາຂາຍເດີ. ໂດຍ. ຢາກໃຫ້ຊຸເຈົ້າຫັ້ນຊ່ວຍເຫຼືອ ທຸກຍາກອີ່ຫຼີ ດູດິນລັດດິນຫຼວງ. ໂດຍ. ເພິ່ນລະໃຫ້ອອກແລ້ວແຕ່ປີແລ້ວນີ້ພຸ້ນ ຂ້ອຍກໍຍັງຂໍເນາະ. ໂດຍ. ຄັນບໍ່ແມ່ນຂ້ອຍເປັນນາຍບ້ານຢູ່ນີ້ ບາງເທື່ອຍັງບໍ່ໄດ້ຢູ່. ໂດຍ. ຂ້ອຍໄປຂຶ້ນອີ່ຕົນ ຂ້ອຍລະວ່າເອົາໄວ້ກ່ອນ. ໂດຍ. ລູກບ້ານເຮົາຈັກຊິຖິ້ມໄປທາງໃດ ຂ້ອຍວ່າຊີ້ແຫຼະ. ໂດຍ. ທຳຊາຄຶດມີຕີໄດ້ເນາະ ຄືແບບນີ້ແລ້ວ. ໂດຍ. ມັນກໍມີບຸນນຳວ່າມັນຈັ່ງໄດ້ ບັກອັນນີ້ ໂດຍ ລະກໍເລີຍຊິມາຊິໄດ້ດິນສອງ ດິນນີ້ເຂົາຊິຂາຍນີ້ 50,000 ນີ້ ເຂົາກໍສ່ຳເຂົາໃຫ້ລ້າໆ ເຂົາວ່າ. ໂດຍ. 50,000 ແຫຼະ ບາດນີ້ແຫຼະ ຂໍເຂົາຫັ້ນ ຂໍຖອກ 20,000 ວ່າຄັນໄດ້ອັນຜູກແຂນບັກດ້ອຍນີ້ຫັ້ນນະ. ອໍ ແລ້ວສົມມຸດວ່າອີກສ່ວນທີ່ເຫຼືອ ລາວຊິໄປຫາມາແຕ່ໃສຊະ ບາດນີ້? ຈັ່ງວ່ານີ້ ຂ້ອຍກໍຍັງວ່າ ກໍຄືທາງເຈົ້ານີ້ຄືບໍ່ຂໍເພິ່ນ ຕັດອອກອີກຈັກເຄິ່ງໜຶ່ງ ເອົາຢູ່ໃນ 20,000 ນີ້ໃຫ້ມັນຈົບເທົ່ານັ້ນຫັ້ນນະ. ມັນບັດນ້ອຍ ອັນນີ້ຄັນບໍ່ ລົມໝົດເຮືອນນີ້ ສອງຫ້ອງນີ້ໄດ້ ແລ້ວເຮົາມີເງິນມີຄຳແຫຼະ ເຮົາຈັ່ງໄປຊື້ເພີ່ມຂະຫຍາຍອອກອີກ ມັນເປັນຂອງລາວເອງ ມັນຊິງ່າຍ. ອໍ ເຈົ້າຊິເອົາແບບນັ້ນບໍ່? ບໍ່ ແບບນີ້ເຂົາເວົ້າໃຫ້ຫັ້ນນະ ເຂົາກໍຍາວຢູ່ ເຂົາກໍຄິດເຫັນຢູ່. ເນາະ. ເຂົາເວົ້າວ່າປີນີ້ນັ້ນໃຫ້ 20,000 ກໍເອົາ ປີໜ້າແຫຼະ ຄັນວ່າລູກມັນໄປຫາຮັບຈ້າງທຳງານໄດ້ ແລ້ວກໍມາຖອກອີກ. ເຮົາຢ້ານບໍ່ໄດ້ ຄັນວ່າ ກໍຄືຮູ້ ຄັນວ່າລູກ ກໍບໍ່ແມ່ນວ່າດູຖູກເດີ ຄັນແບບວ່າລູກເຕົ້າເປັນມົກເປັນໃຈ ແມ່ນ ຢາກໄດ້ຢາກມີກະໂອເຄຫັ້ນນະ. ເຈົ້າ ກໍນັ້ນແຫຼະ. ແຕ່ວ່າເຮົາກໍບໍ່ຮູ້ວ່າອະນາຄົດເພິ່ນຊິເປັນຈັ່ງໃດຫັ້ນນະ. ແມ່ນແຫຼະ ກໍບໍ່ຮູ້ຫັ້ນແຫຼະ. ໂດຍ. ບໍ່ຮູ້ເລີຍລູກ ອະນາຄົດນະ ຫາກຈັກຊິເຮັດແນວໃດ. ຄັນຊິອັນບໍ່ຈຳໄວ້ບັດ ເຈົ້າກໍໃຫ້ໝູ່ຂາຍໃຫ້ຜູ້ອື່ນ ໃຫ້ກະເຕັກແບບນັ້ນນະ. ເຈົ້າກໍຊິບໍ່ໄດ້ບັດນີ້ຫັ້ນນະ ບ່ອນອື່ນມັນບໍ່ໄດ້ ໄດ້ 4-5 ໝື່ນ 80,000 90,000 ໂດຍ ແມ່ນ ກໍຄືເຮົາຮູ້ກັນນັ້ນແຫຼະ ກໍບໍ່ແມ່ນວ່າເວົ້າໃຫ້ເອື້ອຍລາວ ກໍເຮົາຮູ້ກັນຢູ່ວ່າທັງເອື້ອຍລາວກໍບໍ່ມີເນາະ. ບໍ່ມີ ລາວຊິຫາເງິນ 30,000 20,000 30,000 ນີ້ມາແຕ່ໃສ ໄປຖອກຫັ້ນນະ. ບໍ່ໄດ້ມີເດ້ ກໍນັ້ນແຫຼະ ອັນ ຄືເຮົາຊິຖອກນີ້ ຄັນວ່າຊຸມເຈົ້າຊ່ວຍໄດ້ກໍແຮງຢາກໃຫ້ຊ່ວຍແຫຼະ ຄັນເວົ້າໄດ້ຫັ້ນນະ. ຊຸມເຈົ້າອັນຄິດໃຈບຸນຊ່ອຍລາວກໍແຮງສາທຸຍົກມືນຳແຫຼະ ເວົ້າ ຊ່ອຍກໍຊ່ອຍສ່ຳທີ່ຊ່ອຍໄດ້ເນາະ. ເຈົ້າ ກໍຄືແນວນີ້ແຫຼະ ອັນມັນ ໂດຍ ມັນຫາກ ມັນບໍ່ມີບ່ອນຢູ່ເດ້. ທາງຊຸມເຮົາກໍເຫັນທາງພໍ່ຊ່າງກັບເມຍເພິ່ນນີ້ວ່າຢາກໄດ້ແຮງ ເມຍເພິ່ນນີ້ກໍບໍ່ກິນຮອດເຂົ້າຮອດນ້ຳສອງສາມມື້ວ່າເນາະ. ແມ່ນ ເວົ້າຂໍໂທດ ຢາກໄດ້ໄປດຽວ ເນາະ. ໂດຍ ມື້ໜ້າເຮັດບົດບັນທຶກລາວ ໂອ້ ຈັບເຈ້ຍວົນໄປວົນມາ ລາວວ່າ ເຊັນໃຫ້ຫຍັງ ບໍ່ມີສັດຈາບໍ່ ລາວວ່າ. ໂອ້ ຂ້ອຍວ່າ ອົດກ່ອນ ຂ້ອຍວ່າ ນີ້ຈັກໜ້ອຍມັນເປັນຂອງເຮົາ ຂ້ອຍວ່າ ເວົ້າໃຫ້ເພິ່ນຫັ້ນນະ. ຄັນວ່າເຂົາຖ່າຍຊິບໍ່ແຮງມື້ນະ ໂອ້ຍ ບໍ່ໄດ້ກິນເຂົ້າສາມມື້ພຸ້ນ. ເປັນແນວໃດກໍຢາກໄດ້ລຸງແຮງຢູ່ ວົນຢູ່ຫັ້ນແຫຼະວ່າ ໂອ້ຍ ວ່າ ຕົວຂອງວ່າ ຫ້ວຍ ເຮັດໄດ້ມີແຕ່ ໂຍ ກະເຮົານີ້ວ່າ ກະຄືແນວນີ້ແຫຼະແມ່ເອີຍ ເຮົາ ສະບາຍດີເດີແມ່ເດີ. ເຈົ້າ ໂດຍ ໂດຍ ເຮົາຈັ່ງຢາກໃຫ້ເຈົ້າມານະ. ແມ່ນ ກໍຄືມີທັງ FC ເນາະ FC ຜູ້ທີ່ເພິ່ນຫວັງດີກັບເຮົານີ້ແຫຼະ ເພິ່ນ ເຈົ້າ ເຈົ້າ ເພິ່ນຄອມເມັນມາວ່າ ລະວັງເດີ ຊຸເຈົ້າໄປຖ່າຍໃນນີ້ ຢ້ານແບບວ່າຊຸເຮົານີ້ແບບວ່າອັນຂາຍເດັກນ້ອຍກິນ ຂາຍລູກ ຂາຍຫຍັງລະ ລະວັງຊຸເຈົ້າຊິຖືກຈັບເດີຫັ້ນນະ. ເຂົາກໍເລີຍເອົາທັງນາຍບ້ານ ເຖົ້າແກ່ໃນໂຮມມາໃຫ້ຮັບຮູ້ນຳກັນຫັ້ນນະ. ຮັບຮູ້ຢູ່ ໂດຍ ຫາກວ່າຄືຊຸເຈົ້າກໍເວົ້າ ກໍບໍ່ເວົ້າວ່າແມ່ນຂາຍເດ້ ກໍບໍ່ແມ່ນວ່າ ກໍຍັງເວົ້າຢູ່ວ່າ ກໍບໍ່ແມ່ນວ່າ ແມ່ນ ກໍມາຜູກແຂນເອົາ ເຮົາເວົ້ານະ. ຜູກແຂນໃຫ້ລູກບຸນທຳ ຄືບໍ່ແມ່ນວ່າເອົາເມືອຊ່ອຍລ້ຽງ ເມືອລ້ຽງຊ່ອຍ ໂດຍ ເມືອລ້ຽງຊ່ອຍລາວທຸກຍາກ ໂດຍ ນາໄຮ່ນີ້ກໍບໍ່ມີ ດິນຊິຢູ່ກໍບໍ່ມີ ກໍນັ້ນແຫຼະ ກໍເລີຍວ່າໃຫ້ທາງແມ່ນີ້ມາອະທິບາຍໃຫ້ທາງ FC ເພິ່ນເຂົ້າໃຈ. ເຈົ້າ ກະທາງເຈົ້າກໍຖືວ່າເປັນນາຍບ້ານຢູ່ບ້ານນີ້ເນາະ ກະ ເຈົ້າ ຟັງຈາກປາກນາຍບ້ານເພິ່ນ ໂດຍ ພີ່ນ້ອງເອີຍ ຜູ້ທີ່ເພິ່ນຮັບເມືອລ້ຽງ ເພິ່ນກໍຊິໄດ້ສະບາຍໃຈຫັ້ນນະ. ເຈົ້າ ກໍແມ່ນ ກໍບໍ່ແມ່ນຂາຍຄືຂ້ອຍເວົ້າເລີຍ ໂດຍ ຊ່ວຍເຫຼືອໄດ້ ໂດຍ ລາວຫັ້ນມາຊ່ວຍເຫຼືອນາງນີ້ ໂດຍ ລາວນະ ບໍ່ ບໍ່ໄຫວເນາະ ລາວບໍ່ໄຫວເລີຍ ໂດຍ ລາວ ລາວກໍເລີຍເອົາມາລ້ຽງຊ່ອຍ ໂດຍ ນັ້ນນະ. ແລ້ວກໍຄັນວ່າບໍ່ແມ່ນເງິນ ຄືເງິນຄຳກໍບໍ່ແມ່ນວ່າຕົວຂ້ອຍອາມາດຄາດໝາຍ ລາວຄິດເຫັນບຸນເຫັນຄຸນແລ້ວ ລາວທຳຂວັນຜູ້ແມ່ນີ້ ໂດຍ ແມ່ນ ລູກຫຼານ ບໍ່ແມ່ນວ່າຂາຍເດີ ໂດຍ ອັນນີ້ກໍພໍ່ບ້ານຕາແສງກໍຜິດຄືກັນ ໂດຍ ຄັນວ່າຂາຍ ແລ້ວ ໂດຍ ຄັນວ່າອັນໃຫ້ຄົນບໍ່ຊັ້ນຊິ ໂດຍ ແມ່ນ ອັນນີ້ຄັນວ່າແບບນີ້ແລ້ວກໍຄືຊິບໍ່ຜິດ ແມ່ນວ່າຊັ້ນ ແມ່ນ ກໍຄືທາງນີ້ເພິ່ນກໍຕ້ອງການຢາກໄດ້ຜູກແຂນໄປ ຜູກແຂນໄປເປັນລູກບຸນທຳ ເປັນເຕົ້າ ເປັນລູກບຸນທຳ ໂດຍ ບໍ່ໄດ້ເບິ່ງໄດ້ແຍງລາວ ໂດຍ ກໍແບບນັ້ນແຫຼະລູກ ໂດຍ ເພິ່ນກໍຢາກໄດ້ລູກເນາະ ໂດຍ ຄົນຜູ້ໜຶ່ງບໍ່ແມ່ນຊິງ່າຍເດ້ ແມ່ນ ກໍນັ້ນແຫຼະ ທາງເຮົາກໍເລີຍຢາກໃຫ້ຮັບຮູ້ນຳກັນຫັ້ນນະ. ເຈົ້າ ແມ່ນ ຢ້ານແບບວ່າເອົາມາຄືມາເອົາ ຄືທາງນາຍບ້ານ ເຖົ້າແກ່ໃນໂຮມ ທາງບ້ານຄືບໍ່ຮູ້ນະ. ແລ້ວມື້ອື່ນນີ້ຊຸເຈົ້າຊິມາເອົານີ້ນະ ເຖົ້າແກ່ໃນໂຮມຕ້ອງມາ ໂດຍ ພົບກັນ ແມ່ນ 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 ກໍນັ້ນແຫຼະ ເຮົາກໍເລີຍຢາກໃຫ້ ໂດຍ ຮ່ວມຮູ້ນຳກັນເບິດຫັ້ນນະ. ມາແລງຈຸຂ້ອຍປະສານເບິດນີ້ ຂ້ອຍກໍໂທຫາເລຂາໃຫຍ່ເພິ່ນວ່າ ເຈົ້າໄປໂລດວ່າ ເຂົາເຈົ້າເວົ້າແນວໃດກໍເຈົ້າຮັບເອົາເລີຍ ມື້ອື່ນຈັ່ງເວົ້າກັນເພິ່ນວ່າ ໂດຍ ມື້ອື່ນເຂົາເຈົ້າມາເອົາຫັ້ນນະ ໂດຍ ຊີ້ນະ ເວົ້າແນວໃດກໍບໍ່ແມ່ນວ່າເວົ້າກັນດອກ ຄວາມດີແຫຼະ ໂດຍ ກໍຕໍ່ແຂນ ໃຫ້ຄຳດີກັນ ໂດຍ ໃຫ້ລູກໃຫ້ເຕົ້ານີ້ແຫຼະ ໂດຍ ຄຳດີໃຫ້ລູກໃຫ້ເຕົ້າ ແມ່ນ ແມ່ນ ຖືວ່າໄກ່ການາຮຸ່ງ ເຈົ້າ ຊຸມເຮົາຖືຄົວມາແຕ່ພຸ້ນຮຽບຮ້ອຍ ແມ່ນ ເພາະວ່າຢາກໃຫ້ມັນສະບາຍ ບໍ່ຢາກໃຫ້ ແມ່ນ ແບບວ່າ ແຕ່ຂ້ອຍກໍຍັງເປັນຫ່ວງໃດ ແມ່ນ ຂ້ອຍຄິດວ່າຕາຊ່າງເນາະ ພໍ່ຊ່າງນີ້ວ່າ ໂອ້ຍ ໃຫ້ຊ່ຳນັ້ນເລີຍ ບໍ່ມີນະ ບໍ່ມີເງິນບໍ່ມີຄຳ ຂ້ອຍກໍຍັງຄິດເປັນຫ່ວງວ່າ ຄັນວ່າປະໃຫ້ຜູ້ນີ້ລ້ຽງ ໂອ້ຍ ຊິຕາຍແລ້ວ ຕ້ອງບໍ່ມີເງິນມີຄຳໄປລ້ຽງແຕ່ນົມ ນົມຄູ່ມື້ ນົມຊື້ນົມຫາ ຂ້ອຍກໍຈອບເອົາເຂົ້າເອົາຫຍັງເອົານົມມາໃຫ້ຢູ່ ແຕ່ວ່າບໍ່ໄດ້ເປັນລູກພໍ່ຊ່າງ ແມ່ນ ມາເບິ່ງ ຄິດ ໂອ້ຍ ສາທຸ ເຕັມທີ່ເລີຍ ແຕ່ວ່າທໍລະມານ ໂດຍ ຜູ້ຊ່ວຍ ມາແລ້ວບັດພໍ່ຊ່າງບັດວ່າ ໃຈຫາໂຕະຫາຕັ່ງມາໃຫ້ທັງ ເນາະ ພໍ່ຊ່າງເນາະ ແມ່ບ້ານເພິ່ນນັ່ງແດ່ຫາ ປວດແຂ້ງປວດຂາເດ້ນີ້ ບໍ່ປວດດອກລູກ ບໍ່ປວດ ບໍ່ປວດ ບໍ່ເປັນຫຍັງ. ໂດຍ. ແມ່ຍັງແຂງແຮງໄດ້ຢູ່. ໂດຍ. ແຕ່ວ່າເຖົ້າຫາກແຂງແຮງໄດ້. ອາຍຸຈັກປີລະແມ່? ແມ່ບໍ່ 63. ໂອ້ 63 ໂອ້ ຍັງໜ້າແດງໂຮນໆຢູ່ເນາະ. ເຈົ້າ ບໍ່ເປັນຫຍັງ ເຕັ້ນເບິດຄືນກໍໄດ້. ໂອ້ ຄັກໆໆໆ ໂດຍ. ມີແຕ່ໄກບໍ່ ບ່ອນດິນເພິ່ນຈະຂາຍຫຍັງ ເພິ່ນຈະ ນີ້ນະ ບໍ່ໄດ້ ດຽວຈັກໜ້ອຍຈັ່ງໄປເບິ່ງເນາະພີ່ນ້ອງ. ສ່ຳໃດ ສ່ຳໃດ. ອັນນີ້ແຫຼະ. ໂດຍ. ທາງພຸ້ນບໍ່? ທາງພຸ້ນເດ້ ເຊິ່ງເຂົາລົງລຸ່ມເຮືອນເປ້ເລີຍແຫຼະນະ ໃຫ້ ກໍຄິດວ່າໃຫ້ທາງຖຽງ. ແຕ່ມີຢາແລ້ວຫົວໂມງບັດນີ້ ມັນບໍ່ມີທາງເຂົ້າ. ໃຫ້ມັນກໍບົກອັນນີ້. ໃຫ້ແຄມທາງອັນນີ້. ໂດຍ. ມັນໃຫ້ນະ ເພິ່ນຍັບໃຫ້ຈັກ 3-4 ແມັດ ແຄມທາງ ຄືແລ້ວທາງເຂົ້າ. ເພິ່ນວ່າເທົ່າໃດເກາະ 50,000 ບາດບໍ່ແມ່? ເຈົ້າ. ໂອ້ 50,000 ອັນນີ້ຍັງບໍ່ເທົ່າເພິ່ນບໍ່ກີບ ບໍ່ມີນະ. ໄດ້ຊິໃຫ້ເພິ່ນເທົ່າໃດເກາະ 20,000? 20,000. ກະຊ່ຳລູກຜູກແຂນລູກນ້ອຍນີ້ເລີຍ. ແລະຊື້ເອົາໂຕທີ່ວ່າ 20,000 ເລີຍບໍ່ມີບໍ່ແມ່? ມັນບໍ່ລົມຮອດເຮືອນ. ບໍ່ໄດ້ບໍ່? ບ່ອນອື່ນມັນບໍ່ມີໄດ້ລູກ 20,000. ບໍ່ໄດ້ເນາະ. ບໍ່ມີບໍ່ແມ່? ຂໍແບ່ງໃນນີ້ກໍບໍ່ໄດ້ບໍ່? ຂໍຊື້ບົງໝ່ອງເພິ່ນບໍ່ໄດ້ບໍ່? ບໍ່ໄດ້ ດິນລວມ. ໂຕນີ້ຕ້ອງບໍ່ໄດ້ເລີຍແຫຼະເນາະ. ເພິ່ນໃຫ້ບໍ່ໄດ້ ດິນລວມເບິດບ້ານເບິດເມືອງເດ້. ໂດຍ. ຢ່າມາຄຸຍກັນໃນບ້ານໃນເມືອງນະ ພ້ອມ ປັນໃຫ້ຂ້ອຍ ບັດຜູ້ອື່ນຄືບໍ່ປັນ ເພິ່ນວ່າ ເຂົາເຈົ້າເພິ່ນວ່າຕີພໍ່ບ້ານນີ້ ແຕ່ຢູ່ນີ້ເຂົາກໍຍັງ ບໍ່ ຢ້ານວ່າແບບ ສົມມຸດວ່າເງິນຈຳນວນນັ້ນກໍເຮົາມາສ້າງໂຮງຮຽນຫຍັງປະມານຊີ້ຫັ້ນນະເນາະ. ໂດຍ. ແມ່ນບໍ່? ມັນເປັນຂອງ ຖືວ່າຂອງລວມ. ບໍ່ໄດ້ເນາະ. ຂອງລວມນະບໍ່ໄດ້. ໂດຍ. ມື້ອື່ນຍັງເວົ້ານຳເພິ່ນເດີລູກ. ໂດຍ. ແມ່ວ່າເຖົ້າແກ່ໃນໂຮມມາຈັ່ງເວົ້າເບິ່ງ. ໂດຍ. ຄັນເຈົ້າເວົ້າແລ້ວວ່າ ດິນອັນນີ້ແຫຼະ ປັນໃຫ້ລາວບໍ່ໄດ້ບໍ່ 20,000 ຊັ້ນຊິເຈົ້າເວົ້າລອງເບິ່ງ. ໂດຍ. ມາຫຼາຍຄົນຫັ້ນນະ ແບບ ໂດຍ ພໍກັນຫຼາຍຄົນ. ແຈ້ໆພຸ້ນແຫຼະເນາະ ແຖວແຈ້ໆຍັງກໍໄດ້ ພໍລາວໄດ້ຢູ່ຫັ້ນນະ. ແມ່ນຄວາມຢູ່ດອກ ຄັນບາງເບິ່ງເຖົ້າແກ່ມາ ສົມມຸດວ່າ ຄືສົມມຸດ ເພາະວ່າເຮົາຊິໄປນະ ມັນຍັງໄປຄ້າງອີກນະ ເຮົາກໍບໍ່ຮູ້ວ່າຊິມີເງິນແບບມາຖອກເພິ່ນບໍ່. ກໍຄືຮູ້ກັນນັ້ນແຫຼະ ທາງເອື້ອຍລາວນີ້ກະເງິນ 30,000 ບໍ່ແມ່ນນ້ອຍໆໃດ໋. ແມ່ນ ບໍ່ໜ້ອຍເດ້ ບໍ່ໜ້ອຍໃດ໋. ໜ້ອຍຫັ້ນແຫຼະ ທາງໜ້ອຍນະ. ຄືສົມມຸດກໍຄືເອື້ອຍລາວນີ້ ລາວຫາທັງປີນີ້ກໍຈັກຊິເຫັນໄດ້ບໍ່ເງິນ 30,000 ນີ້ ເອົ້າ. ໄດ້ມື້ 5 ມື້ 10 ໄປ ກໍນັ້ນແຫຼະ ແລ້ວເຈົ້າຊິເອົາມາແຕ່ໃສໄປຖອກເພີ່ມເພິ່ນໂຕ 30,000 ນະບັດ. ຈັ່ງວ່ານີ້ນະ ຫາກຢູ່ຊິໄດ້ຢາກໄດ້ແລ້ວໄປເອົາ ໄດ້ນັ້ນໄດ້ລູກເອີຍ ໄດ້ຍັງວ່າຢາກໄດ້ແລ້ວໄປເອົາ ມັນບໍ່ມີບ່ອນຢູ່ແລ້ວກໍເລີຍ ເຫັນໝູ່ວ່າຊອກມາຫາໄດ້ບັດນັ້ນ ໃຫ້ອີກເທື່ອເລັກໃຫ້ເທື່ອນ້ອຍແຫຼະໄປ. ເວົ້າແນວນັ້ນ ໝູ່ຊິໃຫ້ຢູ່ເນາະ ຈະໄປປຸກເນາະ. ກໍ ເພິ່ນກໍຕັ້ງຢາກຊ່ອຍຢູ່ແລ້ວເນາະ. ເຈົ້າ ແມ່ນແຫຼະ ເພິ່ນກໍຕັ້ງຢາກຊ່ອຍ. ຄັນເພິ່ນບໍ່ຊ່ອຍນະ. ມີງານດອງບໍ່? ແມ່ນ ງານດອງນີ້ແຫຼະຂ້ອຍວ່າ. ບໍ່ລອດຕິ ລອດບໍ່? ໄດ້ຢູ່ ໄດ້ຢູ່. ໄດ້ບໍ່? ໄດ້ຢູ່ ມັນສຽງກະແທກດັງຢູ່. ໂອ້ ໄດ້ແຮງອີກ. ມັນເປັນເພງລາວຢູ່. ລູກກໍກິນເຂົ້າຍັງບໍ່ໃຫ້ກິນຢູ່. ອຸ້ມຄັກອຸ້ມແນ່. ອຸ້ມບໍ່ປະເລີຍເນາະ. ເອົາເມືອເລີຍບໍ່? ເມືອບໍ່? ເມືອເລີຍບໍ່? ມື້ຈຶ່ງມາເຮັດພິທີຫວາ. ເອົາມາໄດ້ແມ່ ເງິນຊິຖອກໃນບ້ານ. ໂອ້ ໃຫ້ເພິ່ນແມ່. ອໍ ບໍ່ມີນະ. ໃຫ້ຮ້ອງຢູ່. ຄັນເວົ້າເລື່ອງລູກນີ້ ໄປເອົາຢູ່ໃສເບິດມື້ກໍເອົາ. ໂອ້ ລູກນະ ມັກເດັກນ້ອຍ. ໄປເຝົ້າ ມັກເດັກນ້ອຍ ເຂົາຫັ້ນແຫຼະແຕ່ລະມື້. ໄດ້ສົນໃຈ ລາວຈົນບໍ່ມາເຮັດວຽກນຳຜົວລາວ. ລາວຄຽດໃຫ້ຜົວລາວ. ຄຽດຜົວນະ. ບໍ່ຄິດຕົວະວ່າ ຜົວນີ້ວ່າ ຕົວະຂ້ອຍແລ້ວ. ເອົາ ບັດນີ້ກໍຖືວ່າໄດ້ດັ່ງໃຈຫວັງແລ້ວເນາະ. ໂດຍ. ມີ ບໍ່ແມ່ນເວົ້າດອກ ກໍບໍ່ແມ່ນແຕ່ລາວດອກ ພໍ່ແມ່ເພິ່ນກໍພ້ອມ ເນາະ. ພ້ອມໄດ໋ ແມ່ນີ້ໂກຍເວົ້ານຳໂຕນີ້ ຈະຫັນມານຳລູກພີ້ ມື້ອື່ນຊອມເບິ່ງປະລອບປາກລົດ. ຈະໄດ້ໃຫ້ລູກ ເພາະວ່າລູກຫັ້ນບໍ່ມີຜູ້ເບິ່ງຜູ້ແຍງ ເພິ່ນຢ້ານຜູ້ເຖົ້າຜູ້ແກ່ ກໍແມ່ນຢູ່ດອກ ວ່າເອື້ອຍນ້ອງກໍບໍ່ສ່ຳລູກຕົວເອງຫັ້ນນະ. ໂດຍ. ບໍ່ສ້າງ ເອົາເມືອແຕ່ນ້ອຍນີ້ນະ ໄຄຢູ່ດອກ. ໂດຍ. ມັນໃຫຍ່ແລ້ວຢາກເອົາແທ້ໆ. ຄືນີ້ ໂດຍ ບໍ່ໄດ້ຄິດໄດ້ນີ້ວ່າຊິໄດ້ອຸ້ມໄດ້ເຈຍນີ້ ເຮັດໄດ້ບຸນເຮົາ. ເອົາເມືອແຕ່ນ້ອຍນີ້ມັນກໍເປັນໃຈເຮົາຄືກັນໄດ໋. ແມ່ນນະ. ໂດຍ. ແຕ່ວ່າເຮົາຜູ້ລ້ຽງນີ້ມັນກໍຄືເຮົາຜູ້ລ້ຽງໂລດໄດ໋. ແມ່ນ ແມ່ນ ແມ່ນ. ເອົາເມືອແຕ່ນ້ອຍ. ໄດ້ເລີຍກັບລູກສາວແຕວຫັ້ນ ຜູ້ອັນເຂົາເບົາຕຽງເບົາລີມາຖ່າຍເລື້ອຍໆ ກໍຢູ່ນຳເຂົາອີ່ພໍ່ອີ່ແມ່ນີ້ກໍ ຊຸມເຮົາແຫຼະເບິ່ງ ເຂົາກໍແພງ ເຂົາອີ່ພໍ່ອີ່ແມ່ກໍບໍ່ໄດ້ໃຫ້ໄປໃສ. ຢູ່ນຳເຂົາອີ່ພໍ່ອີ່ແມ່ຫັ້ນແຫຼະ ຜູ້ຊາຍເຂົາໂຮງຮຽນ. ໂດຍ ດີແລ້ວເນາະ. ໄຄແລ້ວບາດນີ້. ໄຄແລ້ວບາດນີ້. ຂ້ອຍກໍຄິດຢູ່ໃດ໋ ບໍ່ແມ່ນຂ້ອຍບໍ່ຄິດ ເປັນຫ່ວງເດ້ ເປັນຫ່ວງ. ຕ້ອງມີໃບຫຍັງເຊັນອີ່ຫຍັງຄັກແນ່ບໍ່ແມ່? ຕ້ອງເຮັດເອກະສານຄັກແນ່ເນາະແມ່ເນາະ. ເອກະສານໃບຢັ້ງຢືນ ແລ້ວກໍບັດເຊັນ ໃບມອບໃບຮັບເນາະແມ່ເນາະ. ເຊັນເອົາເຈົ້າເອົາຂ້ອຍຫັ້ນແຫຼະ. ໂດຍ. ທາງພຸ້ນກໍມານຳແມ່ນບໍ່ແມ່? ເຈົ້າ ເຈົ້າ. ທາງຊາວບ້ານຫຍັງທາງນັ້ນກໍ ທາງນັ້ນກໍມາບໍ່? ມາກໍມີແຕ່ພໍ່ແມ່ແຫຼະ. ມີແຕ່ພໍ່ແມ່. ເອົາ ພໍ່ແມ່ມາກໍໄດ້ເນາະ. ນີ້ແຫຼະ ເຖົ້າແກ່ໃນໂຮມມາ. ມີແຕ່ໃຫ້ທາງນີ້ຮັບຮູ້. ແລ້ວແຫຼະ. ຄົນນີ້ແຫຼະເປັນຄົນພໍ່ບ້ານຕາແສງນີ້. ໂດຍ. ເປັນຄົນຈຸຂ້ອຍເປັນຜູ້ຈົມຮັບຈຳເອົາລາວ ລາວບໍ່ມີຫຍັງເລີຍເດ້. ໂດຍ. ພໍ່ແມ່ອ້າຍນ້ອງກໍບໍ່ມີເລີຍເດ້. ຮັບໃຫ້ພໍ່ຊ່າງກັບແມ່ຊ່າງເລີຍກໍແລ້ວແຫຼະ. ລາວຢູ່ຜູ້ດຽວເລີຍ. ລູກຊຸມເຮົາເລີຍກໍແລ້ວແຫຼະບາດ. ໂດຍ. ດິນ ແມ່ນ ຕອນໜຶ່ງກໍບໍ່ມີເດ້ຊະ. ພໍ່ບ້ານຕາແສງຈົມຮັບຈຳເອົາເດ້ ລາວບໍ່ມີບ່ອນຢູ່ເລີຍເດ້. ແລ້ວກໍເລີຍພໍ່ບ້ານລະໃຫ້ມາຢູ່ນີ້ ທຳຊ່າງ ໂດຍ ມາຫາໄດ້ນະ. ອັນນັ້ນດອກ ແລ້ວຊິຖິ້ມໄປໃສກໍຖິ້ມບໍ່ໄດ້ ຄືຈຸຂ້ອຍກໍໄດ້ ພໍ່ແມ່ກໍບໍ່ມີແຫຼະ. ຜົວກໍວາດຜົວຫະ. ໂດຍ. ເພິ່ນນີ້ຄືຄົນໃນບ້ານນີ້ເລີຍບໍ່? ເຈົ້າ ເອື້ອຍລະນີ້ ຄົນໃນບ້ານນີ້ແຫຼະ. ຄົນໃນບ້ານນີ້ແຫຼະ. ບ້ານເກີດເມືອງນອນຢູ່ນີ້ເລີຍເນາະ. ເອົາຜົວເປັນຕາແລ້ວພໍດີ ກິນເຂົ້າ ເຂົາຈັບໄປເຂົ້າຄຸກເຂົ້າຄາແລ້ວກໍບໍ່ເຫັນເລີຍເທົ່ານີ້. ໂດຍ. ໄປເບິ່ງດິນບໍ່? ໄກບໍ່? ບໍ່ໄກ. ໄກບໍ່? ໄປ. ແມ່ກໍໄປ ໄປໄດ້ບໍ່? ເຈົ້າ ໄປໄດ້ ເປັນຫຍັງ. ໂດຍ ໄປບໍ່ລະ? ໄປກໍໄປລະ. ໄປຊະປະ. ໃຫ້ອັນນັ້ນນະ ນາງນະໄປໃສ ເພິ່ນມາປ້ອນເຂົ້ານ້ອງໄດ້ບໍ່? ເປັນ ປ້ອນເລີຍບໍ່? ໂອ້ ນີ້ປ້ອນ ຍັງບໍ່ຕື່ນ ຄັນຕື່ນກໍກວາກິນ. ຖ້າຕື່ນເລີຍຊິອັນນັ້ນເລີຍແມ່ນບໍ່? ອັນນີ້ປ້ອນກັນພໍດີອົມເຂົ້າຈຸລູນອນ. ມັນກໍກິນ ຄົນມີບຸນ ກິນ ໄດ້ບັກນີ້. ໂດຍ ກິນນີ້ກິນນົມເຈົ້າບໍ່? ໂດຍ ກິນນົມກ່ອນ. ບັດນີ້ມັນກິນ ມັນນອນແລ້ວໄປກິນ. ບັດນີ້ເມື່ອພໍ່ຊ່າງຕ້ອງທັງນົມທັງເຂົ້າແລ້ວ ພໍ່ຊ່າງເອີຍ ບັດນີ້ ທັງນົມທັງເຂົ້າ. ພໍ່ຊ່າງຊື້ ນຸ່ງເຂົ້າ ມາໃຫ້ ອ້ອມແພມເພີດ. ຜ້າອ້ອມແພມເພີດແລ້ວບັດນີ້. ຄົບຊຸດແລ້ວເຈົ້າ. ການທີ່ ການທີ່ຊິ ດົມເບິ່ງດູ ແພງບໍ່? ລ້ຽງເດັກນ້ອຍຄົນໜຶ່ງ. ເອົາ ຫອມລູກດູ ຫອມດູ ຫອມດູ. ໃຫ້ ເອີ ເນາະ. ເບິ່ງນີ້ນ້ອງແພງນີ້. ບໍ່ເປັນຫອມ ຄືໄດ້ຄືກັນຢູ່ບໍ່? ເບິ່ງຫາ. ເບິ່ງ ໂອ້ ໂອ້ຍ ກໍຄືແຫຼະ ຄັນເບິ່ງໄປຕ້ອງຄືລາວ. ໂດຍ. ມັນຊິຄືພໍ່ມັນພຸ້ນ ມັນຊິຫຼໍ່ຄືພໍ່. ລູກສາວນ້ອຍກໍຍັງຄືສາວນ້ອຍ. ໄປແລ້ວ ຫາຂີ້ ແມ່ນນະ ຜູ້ໃດລ້ຽງກໍຄືຜູ້ນັ້ນແຫຼະ. ໂດຍ. ມັນໃຫຍ່ມັນກໍຄື ນີ້ໃຫ້ໄດ້ ໃຫ້ແມ່ເພິ່ນ. ແບບນີ້ບໍ່ເພິ່ນຢາກເຂົ້ານະ? ໃຊ້ອັນຜູ້ປ້ອນເຂົ້າຫາ ດຽວ. ໂອ້ ຕື່ນແລ້ວ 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 ຕື່ນແລ້ວ. ໄປ ໂອ້ ຕື່ນແລ້ວໃຫ້ເລີຍເນາະ. ມີແຕ່ວ່າມື້ອື່ນເນາະ. ແມ່ນ. ມື້ອື່ນພີ່ນ້ອງເອີຍ. ເອົາເຂົ້າມາໃຫ້ມັນໜ່ອຍ ນ້ອຍ. ມີແລ້ວບໍ່ເຂົ້າ? ມີແລ້ວ ຫາກອຸ້ມຕົວນັ້ນນະ. ອຸ້ມເບິ່ງດູນ້ອງວິ ຢ້ານຫຼຸດມື ຢ້ານຫຼຸດມືບໍ່? ບໍ່ໄດ້ບໍ່? ຕື່ນແລ້ວ ຕື່ນແລ້ວ ຕື່ນແລ້ວ. ເອົາໃຫ້ ລອງປ້ອນເບິ່ງດູ ແມ່ຊົກ. ໃຈໃຫ້ແມ່ ໃຫ້ແມ່ເພິ່ນປ້ອນເບິ່ງດູ. ຮຽນປ້ອນ. ປ້ອນເປັນຢູ່ບໍ່? ປ້ອນເປັນຢູ່ບໍ່? ໃຊ່ນະບໍ່? ເຂົ້າໝົກບໍ່? ເຂົ້າໝົກ. ໂອ້ ເຂົ້າຫຍ້ຳເອົາເນາະ. ເຂົ້າຫຍ້ຳ. ມັນຍັງໄມ່ກິນເຂົ້າບໍ່? ໂດຍ. ໂອ້ ເມື່ອ ສາມຄາບບໍ່ນີ້ນະ? ເມື່ອຢູ່ນຳພໍ່ຊ່າງກັບເຂົ້າກ່ອງພຸ້ນລະ ຫຼືວ່າເຈົ້າຊິຫຍ້ຳໃຫ້ບໍ່? ຮະ? ເປັນບໍ່ ຫຼອນໝົດແລ້ວ ແຂ້ວ ແຂ້ວຫຼອນໝົດນະ. ໂອ້ຍເນາະ ຍັງບໍ່ທັນໄດ້ເຂົ້າ. ແຂ້ວຫຼອນ ຍັງບໍ່ທັນໄດ້ລູກຈັກຄົນກໍແຂ້ວຫຼອນ. ຈັກປີແລ້ວເຈົ້ານະ? 33. 33. ອັນນີ້ແຫຼະ ອັນ ໂອ້ ເປັນເອື້ອຍເຮົາປີດຽວໜຶ່ງ. ນ້ຳມີແຕ່ຂີ້ ນ້ຳຫຍັງຄືຂຸ້ນແທ້ນະ? ນ້ຳຫວານ ຂຸ້ນໜໍ່ໄມ້. ຮະ? ນ້ຳຫວານ ນ້ຳໝາກໄມ້ບໍ່? ເຢັນໆ. ຮະ? ໃສ່ເບິ່ງດູເຂົ້າ ມັນຄືຂຸ້ນແທ້. ເອີຍ ນີ້ນະ. ຮະ? ນ້ຳຫຍັງອັນນີ້? ຈັກຊິຈັກງ່າຍນະ. ຈະເບິ່ງ ເຂົ້າກິນໜ້ອຍເນາະ. ວ່າເຂົາລົດມາ ເອົາບ່ວງກັນ. ໂອ້ຍ ໃສ່ບ່ວງ ເອົາຕົວໃໝ່ ເອົາບ່ວງ ບ່ວງຕົວໃໝ່ດູ. ນີ້ກໍຊິປ້ອນເປັນບໍ່ນີ້? ເນາະ ເປື້ອນແທ້. ເປື້ອນ. ເອົານ້ຳດິບບໍ່ໄດ້ບໍ່? ນ້ຳຍື່ງທ້ອງ ຍື່ງທ້ອງໄດ້ເດັກນ້ອຍ. ນ້ຳຕົ້ມບໍ່ນີ້? ນ້ຳຕົ້ມ. ໂອ້ ເອົາມືຈຸ່ມເລີຍບໍ່? ໂອ້ ເຮົາກິນໄດ້ກິນເລີຍເນາະ. ໃສ່ນ້ຳກ່ອນ ຈຸ່ມນ້ຳແດ່. ເຈົ້າຄືບໍ່ລ້າງມືກ່ອນເອື້ອຍ? ແຫຼະ. ເຈົ້າກໍລ້າງມືກ່ອນລະ. ດີຫຍັງ. ເຈົ້າລ້າງມືເຈົ້າກ່ອນ. ເອົານ້ຳມາລ້າງມືນີ້. ລ້າງມືແມ່ກ່ອນແຫຼະ. ປ້ອນລູກກະ ລູກກະເຈົ້າອະນາໄມເດ້ ເຢ້ຍເອີຍ. ໂຕຊິເປັນຄືລູກໂຕ ບໍ່ເວົ້າເດ້ ລູກມັນບໍ່ເວົ້າເດ້ ລູກຜີ. ບໍ່ ເພິ່ນນັ້ນມັນກະໄດ້. ຜີເບິ່ງມັນອີ່ຫຼີ ເຈັບໄຂ້ກະ ລູກມັນຫຼາຍ. ບໍ່ເຄີຍເຈັບເຄີຍໄຂ້ດອກລູກເພິ່ນ. ເຈົ້າຫາ. ໂດຍ. ໂອ້ ກິນເນາະ. ກິນແລ້ວຫິວລະ. ຫິວເດ້. ເອົາລ້າງມື. ມັນຫວານເລີຍ ເຂົ້າເພິ່ນໝົກເລີຍ. ຫຍ້ຳຈົນມັນຫວານພຸ້ນ. ເອົາລົງໄປໝົກ. ອັນແບບເຮົາໝົກໄວ້ ນີ້ ໃຫຍ່ບໍ່ຕິເອີຍ? ມັນມີວິຕາມິນ. ໂອ້ ໂດຍ ຄຳບັກໃຫຍ່ເລີຍເນາະ. ເນາະ ຄຳໃຫຍ່ແທ້ນະ. ແຄ້ນນະຮະ. ແນ່ ຄົນຊິສະໝັກນະ. ມັນຕ້ອງຄິດຢາກນີ້ເບິ່ງນະ. ຢາກ ໄປກິນກາເຟ. ເບິ່ງເອົາເດີ ຜູ້ທາງ ເຂົ້າແລ້ວກໍເຊື່ອຢູ່ ຈະກິນເຂົ້າ. ອີ່ມແລ້ວຕິ? ໄວຢູ່ບໍ່? ອີ່ມແລ້ວບໍ່ນີ້? ອີ່ມແລ້ວ. ເຊີຍແລ້ວ. ໃສ່ຄືຍັງບໍ່ອື່ນເລີຍ. ເຈົ້າຕົ້ມນ້ຳສົ້ມນະ ອາບແລ້ວນະ. ຕົ້ມນ້ຳສົ້ມ. ນ້ຳກິນນີ້ເຈົ້າກໍຕົ້ມນ້ຳທຳມະດາ ໃສ່ຫາງໄມ້ກໍໄດ້. ເດັກນ້ອຍນະກ້ຽງ. ນ້ຳມັນ ຄຣີມອາບນ້ຳເດັກນ້ອຍເດ້ ກັບແປ້ງອີ່ຫຍັງ. ເວລາເຮົາອາບນ້ຳຢາໃສ່ແປ້ງໃຫ້. ຄັນນັ້ນເຈົ້າປ້ອນເຂົ້າກ່ອງຫັ້ນ ເຈົ້າກໍແຮ່ງສະບາຍ. ເຈົ້າຕີແລ້ວເຈົ້າກໍປ້ອນເນາະ. ເອົາບ່ວງ ໂດຍ. ເອົາບ່ວງໃສ່ ຢ່າເອົາມືແບບ ເຄີຍລ້ຽງຢູ່ແຕ່ວ່າ ເຄີຍຢູ່ເນາະ. ເຄີຍຢູ່ດອກ ສ່ຳລາວເລີຍ ເປັນຢູ່ດອກ. ບໍ່ເຄີຍກໍຖາມເອົາເລີຍເນາະ. ຖາມລາວວ່າລາວເຄີຍຢູ່. ໂອ້ ເນາະ ເອົາມືຈຸ່ມຈັບໆໃຫ້ເລີຍນີ້. ໂອ້ ວິທີປ້ອນ. ສະໄໝເຮົາ ພໍ່ແມ່ເຮົາລ້ຽງເຮົາແຕ່ກີ້ກໍໜ້າຈະແບບນີ້ແຫຼະເນາະ. ຄັນດຽວນີ້ເຂົາເຈົ້າໃຊ້ບ່ວງ. ໂດຍ ແມ່ນບ່ວງ ບ່ວງຕັກໃສ່ປາກໃຫ້ກິນ. ບ່ວງ ນ້ອຍ ບ່ວງນ້ອຍ ໆ ບ່ວງຊົດກາເຟ ບ່ວງໂລນກາເຟນ້ອຍ ໆ. ຢາກກໍອົມຢູ່ລຸຍແລ້ວບັດ. ອີ່ມແລ້ວເນາະ. ນ້ຳໃສ່ ບໍ່ເມື່ອ ບໍ່ໄດ້ພໍດີແລ້ວ. ໃຫ້ມັນຄືນ ໜ້ອຍມັນເປັນຂີ້ເຫຍື້ອເຂົ້າ. ກິນຄຳໜຶ່ງສອງແລ້ວນອນ. ເນາະ ນີ້ກໍເອົາອີກແລ້ວ ເຊັນໆໃສ່ອີກແລ້ວ. ຢອດເຂົ້າໃສ່ ຢອດນ້ຳໃສ່ປາກເພິ່ນກ່ອນ ກ່ອນ. ໂອ້ຍ ມື້ອື່ນລະມາເອົາໂລດເດີ ມື້ອື່ນລະມາເອົາໂລດ ເປື້ອນຫຼາຍ ສົກກະປົກຫຼາຍແມ່ນ. ເມືອເອົາໂລດມື້ອື່ນນີ້ ເອົາເມືອ. ຜູ້ເສື້ອ ເສື້ອມັນໄດ້ມາແຕ່ຂອງມັນເດ້. ສົກກະປົກຫຼາຍລະແມ່ນ ເອັຟຊີເອີຍ. ເຈົ້າຢ່າປ້ອນເຂົ້າແລ້ວເຈົ້າກໍອາບນ້ຳໃຫ້. ອາບນ້ຳໃຫ້. ແມ່ນ ເຮົາຕ້ອງອາບນ້ຳອາບຫຍັງ. ເພິ່ນກິນເຂົ້ານັ້ນ ເພິ່ນແຮ່ງຊິຂີ້ໄດ້ກະໂຕແລ້ວນີ້. ໃຫຍ່ອີ່ຫຼີນີ້ ຄືຄຳໃຫຍ່ເດ້ເອີຍ. ປາກນ້ອຍໆຕິ. ເບິ່ງແລ້ວ ອັນ ສົມມຸດວ່າເຮົາກິນເຂົ້າອັນນັ້ນ ແລ້ວກໍກິນນົມເສີມນີ້ ໂອ້ຍ ເມົາຢູ່ເລີຍ. ໂດຍ. ອີ່ຫຼີ. ອາບນ້ຳຊະກ່ອນ ຕື່ນມາແຕ່ນອນ ອາບນ້ຳແລ້ວໃຫ້ກິນເຂົ້າ. ບໍ່ລະບາດ ເຈົ້າບໍ່ລະບາດ ເຮັດເນາະ ແມ່ນເວົ້າເນາະ. ເຮັດແນວໃດກໍເຮັດລະ ເຮັດແນວໃດລູກຊິໃຫຍ່ຊິສູງເນາະ. ໂດຍ. ກຽດຊິງາມ. ອີ່ມແລ້ວຕິນີ້? ອີ່ມແລ້ວກໍຢ່າແລ້ວ ໂຕກໍຊິຍັດແຕ່ມັນນອນ. ໄດ້ແລ້ວ. ພໍແລ້ວເວີຍ. ນົມມາຈັກ ຢ່າບໍ່ເອົານົມໃຫ້ກິນ. ກິນນົມແລ້ວກໍໄປກິນເຂົ້າແລ້ວ. ບໍ່ ກິນແລ້ວເຂົ້າ ໃຫ້ກິນນົມແລ້ວ. ແພເຊັດປາກເຊັດຫຍັງເພິ່ນ. ກິນແຕ່ນົມມັນກໍໃຫ້ຢູ່ ຢາແລ້ວໄປນອນແລ້ວ. ກິນນີ້ມື້ໜຶ່ງກິນຈັກເທື່ອເພິ່ນກິນ? ສາມເທື່ອ. ສາມ. ອັນ ສາມບໍ່? ອັນນ້ຳນີ້ກະທັງເຄັມທັງ ທັງເຄັມມືທັງເຄັມຫຍັງ. ໂອ້ຍເນາະ ພີ່ນ້ອງເອີຍ ຄັກໆໆໆ. ມັນແຮ່ງສົກກະປົກ. ລູກມັນເປື້ອນຫຼາຍເລີຍ. ບໍ່ແມ່ນຖ້າສອນວ່າມັນສົກກະປົກວ່ານັ້ນເຖາະ. ສົກກະປົກຂະໜາດເລີຍ. ຄົນໄດ້ໄປເຮືອນດອງແລ້ວເຫັນລົດເຂົາເຈົ້າມາ ແລ່ນມາ ເອົາລະ. ມີແຕ່ວ່າມື້ອື່ນເນາະແມ່ເນາະ. ເຈົ້າ. ຕອນເຊົ້າ. ຕອນເຊົ້າມື້ອື່ນ. ຕອນເຊົ້າມື້ອື່ນ. ປະມານ 6-7 ໂມງບໍ່? 7 ໂມງ. ພຸ້ນເດ້ ຄັນສວາຍນີ້ບັດດອງ. 7 ໂມງນີ້ແຫຼະ. 7 ໂມງເນາະແມ່ເນາະ. 7 ໂມງ 8 ໂມງນີ້ແຫຼະ. ປ້າ ໂອ້ຍ ທຳຫຍັງຊະ? ຈັກໜ້ອຍລາວຕີເຈົ້າເດ້ຫາ. ໂອ້ຍ ນອນ. ເອົາລະເບິ່ງ ລາວສຶກສາວິທີລ້ຽງ. ເບິ່ງເອົາເດີ. ຕ້ອງກຽມພ້ອມແລ້ວວ່າ. ແຕ່ວ່າບໍ່ໃຫ້ເອົາມືຈຸ່ມເອົານ້ຳໃສ່ໃນນີ້ ເອົາບ່ວງເອົາ. ບ່ວງນັ້ນແຫຼະ. ບ່ວງຈັບໃສ່ໜ້ອຍໜຶ່ງ. ຊິແຕ້ມຮູບເຂົາໃຫ້ດອກ. ບ່ວງກໍຕ້ອງບ່ວງຢາງ ບ່ວງເຫຼັກບໍ່ໄດ້ບາດປາກເດ້. ບ່ວງເອົາເຂົ້າແລ້ວເນາະ. ມັນມີ ມັນມີຢູ່ບ່ວງມານີ້. ມັນມີດອກບ່ວງ ນ້ອຍໆໜຶ່ງດອກ. ວ່ານະ ເຂົາເລັກກິນເຂົ້າຍຳເອງ. ດອກ 4-5 ເດືອນ. ເອົາ ມື້ນີ້ມີແຕ່ວ່າໃຫ້ລາວ ລ້ຽງຖ້າກ່ອນເນາະ ມື້ນີ້ເນາະ. ເປັນຄິວເຈົ້າມື້ ມື້ອື່ນແຫຼະ ຊ້ອມໜັກ. ໂດຍ. ຊ້ອມຜົວກ່ອນ. ເອົ້າ ເຮັດພິທີແລ້ວເວີຍ. ຕຽມຊື້ເຂົ້າໄວ້ແລ້ວແຫຼະມື້. ຊື້ ເອົາເມືອ ມື້ອື່ນກໍມາຜູກແຂນເອົາ ແລ້ວກໍເອົາເມືອອາບນ້ຳອາບໃນເດ້. ຊື່ນ້ອງລັກກີ້ເນາະ ຊື່ເພິ່ນ ທາງແມ່ເພິ່ນຕັ້ງໃຫ້ແລ້ວ ພີ່ນ້ອງເອີຍ. ຊື່ນ້ອງລັກກີ້ເດີ. ລັກກີ້ແປວ່າໂຊກດີ. ໂດຍ. ໂຊກດີ ຄວາມໝາຍຂອງລັກກີ້. ໂດຍ ຄົນມີບຸນເນາະ. ຄົນມີບຸນ. ໂດຍ. ຄົນມີບຸນໃດ໋ຜູ້ນີ້ຫັ້ນ. ໂດຍ. ມີບຸນໃດ໋ ແບບນີ້ມີຜູ້ຢາກອັນລ້ຽງຊ່ອຍເດ້. ໂດຍ. ຜູ້ອື່ນລະບໍ່ມີຜູ້ຢາກລ້ຽງຊ່ອຍ ລະ ໂດຍ ບໍ່ມີບຸນເພິ່ນວ່າ. ອັນນີ້ລະຄົນມີບຸນທີ່ສຸດ. ໂດຍ. ໂດຍ. ທຳບຸນມາເກີດໂລດ. ທຳບຸນມາເກີດ. ນອນ ນອນແລ້ວເນາະ. ໂອ້ຍ ນອນແລ້ວບາດ ນີ້. ກິນອີ່ມ ນອນແລ້ວ ກິນອີ່ມແລ້ວນອນ. ໂອ້ ສະບາຍ. ຄັກກໍເລີຍ ຮູ້ເລີຍເນາະ. ຊື່ຄວາມເນາະ. ເອົາ ມີແຕ່ວ່າເພິ່ນຂຶ້ນໄປນອນຊະ. ໂດຍ. ຖືຕາກລົມດົນແລ້ວນີ້. ຂຶ້ນໄປນອນ. ນອນກໍທາງລຸ່ມກໍຍ່າງໄພຄອນກຸ້ມໆຢູ່ ນອນຢູ່ຫັ້ນໄດ໋. ນອນຢູ່ໃສນະ? ນີ້ໝ່ອງນະ. ໂອ້ ບໍ່ໄດ້ຂຶ້ນໄປມື້ນະ ຢູ່ຕາລ່າງບັດຈຸໄພຄອນກຸ້ມໆຢູ່ ພີ່ນ້ອງເອີຍ. ໂອ້ ເອົາ ບໍ່ເປັນຫຍັງເນາະ ເພິ່ນຈັ່ງຫັນຈັ່ງແຮງ ພີ່ນ້ອງ ແບບທຳມະຊາດ ລ້ຽງທຳມະຊາດເນາະ. ທຳມະຊາດ. ມາແມ່ໂອມ ເອົາເຂົ້ານ້ອງນີ້. ດຽວໃຫ້ທາງອັນເອື້ອຍລາວກັບທາງແມ່ບ້ານເພິ່ນພາໄປເບິ່ງດິນກ່ອນເນາະ. ໂດຍ. ວ່າມັນກວ້າງຊ່ຳໃດ ພີ່ນ້ອງເອີຍ. ນ້ຳນີ້ກໍຕົ້ມໃຫ້ມັນອັນນັ້ນແດ່ ສະອາດແດ່ ຂີ້ດິນຂີ້ດອນນັ້ນນີ້. ນ້ຳເປື້ອນ ນ້ຳນີ້ ເອົານ້ຳມາແຕ່ໃສກິນນີ້ນະ? ນ້ຳທຳມະດາ. ນ້ຳສ້າງນີ້ ສ້າງບາດານບໍ່? ເຮົາຕ້ອງຕົ້ມກ່ອນນະ. ໃສບ່ອນເພິ່ນຢູ່ວະເຈົ້າ? ເຈົ້າຂຶ້ນໄປເບິ່ງໂລດ. ຂໍອະນຸຍາດຂຶ້ນເບິ່ງແດ່ເດີ. ອ້າຍເຫັນແລ້ວອ້າຍນະ. ໂດຍ. ຊ່ວຍກະຊ່ວຍເດີ ໃຈບຸນເອີຍ ຊ່ວຍແດ່ເດີ. ໂດຍ. ຄົນທຸກຍາກແດ່ ເຈົ້າເຮັດແດ່ ບໍ່ຫຼາຍກໍພໍດິນນີ້ກໍຢ່າດອກ ບໍ່ໄດ້ເຮືອນກໍຢ່າດອກລູກ. ໂດຍ. ທຸກຄົນກໍຊ່ວຍສຸດຄວາມສາມາດ. ໂດຍ. ເອົາ ລໍລຸ້ນເບິ່ງເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາກ່ອນເດີເນາະ. ສະບາຍດີເດີແມ່ເດີ. ໂດຍ ໄປ. ເຮືອນຫຼັງນີ້ກໍປະມານ ໂດຍ ແສນ. ດີໃຈບໍ່? ດີ ກັບຕຳຫຼວດ. ຮະ? ໂດຍ. ດີໃຈບໍ່? ໂດຍ ໂດຍ ດີໃຈ ດີໃຈຫຼາຍ. ໂດຍ ເອົາ ດຽວເມືອບໍ່ແລງ ດຽວທາງບໍ່ໄລຊິໄປກົດເງິນມາໄວ້ກ່ອນເນາະ ຢ້ານມື້ອື່ນເຊົ້າ ຢ້ານຕື່ນບໍ່ທັນເນາະ. ເພາະວ່າຕື່ນສວຍແດ່. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຄູ່ທຸກຄົນເນາະ ທີ່ເຂົ້າມາຕິດຕາມນະຮັບຊົມທາງຊ່ອງບໍ່ໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ສະບາຍດີ.